ວິທີການລົງທະບຽນນຳໃຊ້ບັນຊີ B20K Kids. ແຕ່ກ່ອນອື່ນ, ກ່ອນທີ່ຈະໄປລົງທະບຽນ, ດຽວແອດຂໍອະທິບາຍກ່ອນວ່າ B20K Kids ແມ່ນຫຍັງ ແລະ ເປັນຫຍັງຕ້ອງລົງທະບຽນ. ສຳລັບ B20K Kids ເປັນບັນຊີປະເພດໜຶ່ງທີ່ໃຊ້ໃນການຊື້ຂາຍຫຸ້ນໃນຕະຫຼາດຫຼັກຊັບລາວ, ບໍ່ແມ່ນໝາຍເຖິງການເທຣດຫຸ້ນທີ່ທຸກຄົນຮູ້ຈັກກັນດີໃນປັດຈຸບັນ, ເຊັ່ນ ມີກຣາຟຂຶ້ນລົງ, ສາມາດລົງໄດ້ທຸກໆ 10 ນາທີ, 20 ນາທີ ແລະ 30 ນາທີ ຂຶ້ນກັບແຕ່ລະເວັບໄຊ. ແຕ່ວ່າຫຸ້ນໃນທີ່ນີ້ໝາຍເຖິງຫຸ້ນຂອງບໍລິສັດທີ່ໄດ້ຮັບຜົນຕອບແທນຈາກການຂາຍສິນຄ້າ ແລະ ບໍລິການຂອງແຕ່ລະບໍລິສັດ, ເຊິ່ງຈະເອົາເງິນປັນຜົນນີ້ມາແບ່ງຈ່າຍໃຫ້ຄົນທີ່ຖືຫຸ້ນບໍລິສັດ. ຖ້າຖືຫຼາຍກໍຈະໄດ້ຫຼາຍ, ຖ້າຖືໜ້ອຍກໍຈະໄດ້ໜ້ອຍຕາມຫຸ້ນທີ່ຕົນເອງຖື. ແຕ່ຖ້າບໍລິສັດບໍ່ມີຜົນກຳໄລໃນປີນັ້ນ, ກໍຈະບໍ່ໄດ້ເງິນຈາກການປັນຜົນນັ້ນເລີຍ. ປັດຈຸບັນເພິ່ນມີແອັບໃນການຊື້ຂາຍຫຸ້ນຜ່ານໂທລະສັບ ແລະ ສາມາດສະໝັກຜ່ານໂທລະສັບໄດ້, ເຊິ່ງກໍເປັນຜົນດີສຳລັບນັກຫຼິ້ນຫຸ້ນ, ສາມາດຊື້ຂາຍຫຸ້ນໄດ້ງ່າຍ, ເປີດບັນຊີກໍງ່າຍ. ໃນຫຸ້ນຕະຫຼາດຫຼັກຊັບກໍມີຫຼາຍບໍລິສັດ, ບໍ່ມີພຽງແຕ່ທະນາຄານການຄ້າ, ໄຟຟ້າລາວ, Petrotrade, ສຸວັນນີ ຫຼືວ່າບໍລິສັດອື່ນໆ. ທຸກຄົນສາມາດເປັນເຈົ້າຂອງຫຸ້ນ ຫຼື ເປັນຫຸ້ນສ່ວນກັບບໍລິສັດນັ້ນໄດ້ຕາມຄວາມຕ້ອງການ. ແອດອະທິບາຍມາປະມານນີ້, ແອດກໍຫວັງວ່າຫຼາຍຄົນຈະເຂົ້າໃຈບໍ່ຫຼາຍກໍໜ້ອຍ. ດຽວໃນ EP ຕໍ່ໄປ, ດຽວແອດຈະມາແນະນຳວິທີການຄຳນວນແບບຄ່າວໆ ໃຫ້ເຂົ້າໃຈງ່າຍໆ. ແຕ່ວ່າແອດຈະມາສອນໃນ EP ຕໍ່ໄປເດີ້. ສ່ວນໃນ EP ນີ້ແອດຈະມາແນະນຳວິທີການລົງທະບຽນນຳໃຊ້ກັນເລີຍ. ສຳລັບວິທີການລົງທະບຽນນຳໃຊ້ ຫຼືວ່າເປີດບັນຊີແອັບ B20K Kids, ກ່ອນອື່ນຕ້ອງມີແອັບ B21 ແລະ ຕ້ອງໄດ້ລົງທະບຽນແອັບ B21 ຫຼືວ່າມີບັນຊີກັບ B21 ກ່ອນ. ຫຼັງຈາກນັ້ນເຂົ້າທີ່ເມນູຊື້ຂາຍຫຸ້ນ ແລ້ວໃຫ້ກົດທີ່ບັນຊີ ແລ້ວກົດທີ່ລົງທະບຽນໄດ້ເລີຍ. ຫຼັງຈາກທີ່ກົດທີ່ລົງທະບຽນແລ້ວ, ລະບົບຈະໃຫ້ເລືອກວ່າຈະຮັບ ຫຼື ຊຳລະເງິນຜ່ານບັນຊີໃດ. ແອດມີບັນຊີດຽວ, ແອດກໍຈະເລືອກສະເພາະບັນຊີດຽວເທົ່ານັ້ນ ແລ້ວກົດຕໍ່ໄປ. ສຳລັບໜ້າຂໍ້ມູນສ່ວນຕົວ ແມ່ນລະບົບເພິ່ນດຶງມາຮຽບຮ້ອຍແລ້ວ, ບໍ່ຕ້ອງປ່ຽນແປງຫຍັງເດີ້, ບໍ່ຕ້ອງປ່ຽນຂໍ້ມູນຫຍັງເລີຍ. ກົດທີ່ຕໍ່ໄປໄດ້ເລີຍ. ຫຼັງຈາກນັ້ນເລືອກເອກະສານຢືນຢັນຕົວຕົນ. ສຳລັບເອກະສານຢືນຢັນຕົວຕົນ ຕ້ອງເປັນເອກະສານທີ່ບໍ່ໝົດອາຍຸ. ການຢືນຢັນຕົວຕົນສາມາດໃຊ້ພາສະປອດ ຫຼືວ່າບັດປະຈຳຕົວໄດ້. ເລກທີ່ເອກະສານ ໃສ່ເລກທີ່ເອກະສານທີ່ປະກອບ. ວັນທີລົງທະບຽນແມ່ນເລືອກມື້ນີ້. ວັນໝົດອາຍຸແມ່ນໃຫ້ໃສ່ຕາມບັດ ຫຼືວ່າປຶ້ມຜ່ານແດນ. ຫຼັງຈາກທີ່ວ່າໃສ່ຄົບໝົດແລ້ວ, ຖ່າຍ ຫຼືວ່າອັບໂຫຼດຮູບລົງໄດ້ເລີຍ. ຫຼັງຈາກທີ່ຖ່າຍຮູບ ຫຼືວ່າອັບໂຫຼດຮູບແລ້ວ, ກົດຕໍ່ໄປໄດ້ເລີຍ. ແລ້ວຫຼັງຈາກນັ້ນກໍໃຫ້ໃສ່ເບີໂທທີ່ຕົນເອງໃຊ້ງານຢູ່ ແລະ ກໍສາມາດໂທຫາໄດ້, ໃສ່ອີເມວທີ່ສາມາດຮັບ ແລະ ແຊັດຫາໄດ້. ສ່ວນຂໍ້ມູນຜູ້ສຸກເສີນແມ່ນໃສ່ຊື່ ແລະ ເບີໂທຄົນຢູ່ໃນຄອບຄົວເດີ້. ຫຼັງຈາກທີ່ໃສ່ຄົບແລ້ວ ແມ່ນກົດທີ່ຕໍ່ໄປໄດ້ເລີຍ. ຫຼັງຈາກນັ້ນກໍໃຫ້ເລື່ອນລົງລຸ່ມ ແລ້ວໃຫ້ເຊັນ ຫຼືວ່າລົງລາຍເຊັນຂອງຕົນເອງ. ຖ້າຫາກວ່າບໍ່ມີລາຍເຊັນກໍຂຽນຊື່ພາສາລາວໃສ່ກໍໄດ້ເດີ້. ຫຼັງຈາກທີ່ລົງລາຍເຊັນສຳເລັດແລ້ວ ກົດທີ່ຕໍ່ໄປໄດ້ເລີຍ. ຫຼັງຈາກນັ້ນກໍຈະໄດ້ QR ແລະ ລະຫັດລົງທະບຽນຂຶ້ນມາແບບນີ້, ໝາຍຄວາມວ່າລົງທະບຽນຮຽບຮ້ອຍແລ້ວ. ພຽງແຕ່ລໍຖ້າໃຫ້ທາງພະນັກງານເພິ່ນກວດສອບເອກະສານວ່າເອກະສານທຳການລົງທະບຽນຖືກອະນຸມັດແລ້ວ ກໍສາມາດໃຊ້ງານ ຫຼື ຊື້ຂາຍຫຸ້ນໄດ້ປົກກະຕິເລີຍ. ແລະ ຖ້າຫາກວ່າບໍ່ຜ່ານ ແມ່ນຕ້ອງໄດ້ກັບໄປລົງທະບຽນໃໝ່ເດີ້. ແນ່ນອນ ຖ້າຫາກວ່າເອກະສານບໍ່ໝົດອາຍຸ ກໍຜ່ານ 100% ເລີຍ. ຖ້າຫາກວ່າໃຜທີ່ເຫັນວິດີໂອນີ້ແລ້ວ ເຫັນວ່າແອດສອນເຂົ້າໃຈງ່າຍ, ຊັດເຈນ, ຝາກກົດໄລ, ກົດ Subscribe ເພື່ອເປັນກຳລັງໃຈໃຫ້ແອດພັດທະນາວິດີໂອດີໆມາແນະນຳເດີ້.